ວກເຮົາມີຄວາມເອກອ້າງຂະໜອງໃຈຕໍ່ຜົນສຳເລັດທີ່ຍາດມາໄດ້. ແຕ່ພ້ອມດຽວກັນນັ້ນກໍຕ້ອງເຫັນແຈ້ງນຳກັນວ່າ ວຽກງານແນວໂຮມຂອງປະເທດເຮົາກໍຍັງມີຫຼາຍດ້ານ ແລະ ມີຫຼາຍບັນຫາ ທີ່ຈະຕ້ອງໄດ້ເພີ່ມທະວີປັບປຸງ ແລະ ຍົກລະດັບຂຶ້ນຕື່ມ ເພື່ອໃຫ້ທຽມທັນກັບຄວາມຮຽກຮ້ອງຕ້ອງການຂອງການເລັ່ງທວງຂອງສະພາບການປັດຈຸບັນ ແລະ ຕໍ່ໜ້າ. ຂ້າພະເຈົ້າມີຄວາມເຫັນດີເປັນເອກະພາບສູງຕໍ່ຄວາມຕັດສິນໃຈທີ່ຈະບຸກບືນສູ້ຊົນ ຊຶ່ງໄດ້ມີການກຳນົດໃນບັນດາຄາດໝາຍໃຫຍ່, ທິດທາງໜ້າທີ່ວຽກລະອຽດແຕ່ລະດ້ານໃນຊຸມປີຕໍ່ໜ້າ. ປະເທດຊາດຂອງພວກເຮົາພວມໄດ້ຮັບການພັດທະນາຢ່າງຕໍ່ເນື່ອງ ພາຍໃຕ້ກະແສແຫ່ງການພັດທະນາ ແລະ ການເຊື່ອມໂຍງ, ການຫັນເປັນດິຈິທັອລທີ່ດຳເນີນໄປໃນຂອບເຂດທົ່ວໂລກ. ຂະນະດຽວກັນນັ້ນ, ໃນເງື່ອນໄຂສະພາບແວດລ້ອມທັງຂອງພາກພື້ນ ແລະ ສາກົນທີ່ມີການປ່ຽນແປງຢ່າງວ່ອງໄວ, ສັບສົນ, ສະຫຼັບຊັບຊ້ອນ ແລະ ມີຄວາມຫຼໍ່ແຫຼມຫຼາຍປະການ ທີ່ເປັນໄພຂົ່ມຂູ່ຕໍ່ສັນຕິພາບ ແລະ ສະຖຽນລະພາບ ແລະ ຄວາມໝັ້ນຄົງຂອງໂລກ. ເວລາດຽວກັນນັ້ນກໍສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນໃນໂລກ ແລະ ຂອງໃນປະເທດຂອງພວກເຮົາ. ແນວລາວສ້າງຊາດແຕ່ລະຂັ້ນຕ້ອງຕັ້ງໜ້າເສີມຂະຫຍາຍບົດບາດ ເປັນຄັນທຸງເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ ບົນພື້ນຖານພັນທະພາບກຳມະກອນ, ຊາວກະສິກອນ, ນັກຮຽນຮູ້, ປັນຍາຊົນປະຕິວັດ ແລະ ຜູ້ປະກອບການ ເພື່ອເສີມຂະຫຍາຍມູນເຊື້ອຮັກຊາດ, ມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບ, ສະຕິຊາດເອກະລາດເປັນເຈົ້າຕົນເອງ, ແຂ່ງຂັນພັດທະນາຢ່າງແຂງແຮງ ແລະ ຂຶ້ນສູ່ລະດັບສູງ, ຮ່ວມກັນສູນກາງພັກ, ສະພາແຫ່ງຊາດ, ລັດຖະບານ, ຄະນະພັກ, ອົງການປົກຄອງທຸກຂັ້ນ ນຳພາຊີ້ນຳ ແລະ ບັນຊາການຈັດຕັ້ງປະຕິບັດຕົວຈິງຢ່າງເປັນເຈົ້າການ, ເອກະພາບ ແລະ ແທດເຖິງ ເພື່ອຈັດຕັ້ງປະຕິບັດຄາດໝາຍສູ້ຊົນດັ່ງກ່າວ ໃຫ້ປາກົດຜົນເປັນຈິງ ໂດຍຕ້ອງເອົາໃຈໃສ່ບາງດ້ານດັ່ງນີ້. ໜຶ່ງ, ເວລານີ້ຍິ່ງກວ່າເວລາໃດໝົດ, ພວກເຮົາຕ້ອງໃຫ້ຄວາມສຳຄັນຕໍ່ການສືບຕໍ່ຢ່າງຕັ້ງໜ້າໃນການເສີມຂະຫຍາຍທີ່ຕັ້ງບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາດ. ເຊີດຊູສະຕິເປັນເຈົ້າ, ຄວາມເປັນເອກະພາບເປັນອັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້, ຕ້ານບັນດາໜໍ່ແໜງການສວຍໃຊ້ສາສະໜາ, ບັນຫາສິດທິມະນຸດ, ບັນຫາປະຊາທິປະໄຕແບບຈອມປອມເຂົ້າມາມ້າງເພປະເທດຊາດຂອງພວກເຮົາ, ເພື່ອຫັນເອົາແນວຄິດຂອງຄົນລາວເຜົ່າຕ່າງໆໄປສູ່ຄວາມແຕກແຍກ, ການແບ່ງຊັ້ນວັນນະ, ແບ່ງແຍກຄວາມສາມັກຄີ, ຕັ້ງໜ້າເຂົ້າຮ່ວມໃນຂະບວນການສະກັດກັ້ນບັນດາປາກົດການຫຍໍ້ທໍ້ ເຊັ່ນ ບັນຫາຢາເສບຕິດ, ໄພສັງຄົມ, ການສວຍໃຊ້ຖານະຕຳແໜ່ງເພື່ອຜົນປະໂຫຍດສ່ວນຕົວໃນຖັນແຖວພະນັກງານ ແລະ ການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ອື່ນໆ. ອັນທີສອງ, ແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງການເມືອງສັງຄົມຕ້ອງຍົກສູງຄວາມຮັບຜິດຊອບໃນການເສີມຂະຫຍາຍບົດບາດ, ຕິດຕາມກວດກາສຽງສະທ້ອນຂອງສັງຄົມໃນການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ເສີມຂະຫຍາຍປະຊາທິປະໄຕໃນສັງຄົມຢ່າງມີຈຸດສຸມ, ສ້າງກົນໄກ ແລະ ລະບຽບການສົ່ງເສີມ ແລະ ຮັບປະກັນໃຫ້ມະຫາຊົນໄດ້ເຂົ້າຮ່ວມກວດກາການເຄື່ອນໄຫວຂອງພັກ, ຂອງອົງການລັດ, ຕິດຕາມກວດກາຜູ້ປະຕິບັດໜ້າທີ່ ແລະ ແຈ້ງຂ່າວໃຫ້ການຈັດຕັ້ງຢ່າງທັນການດ້ວຍຄວາມເປັນຈິງ ແລະ ສະເໜີອອກດ້ວຍຄວາມສ້າງສັນ ບົນພື້ນຖານຫຼັກການ ໃຫ້ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຂົ້າຮ່ວມ, ປະຊາຊົນກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດ. ສາມ, ແນວລາວສ້າງຊາດຕ້ອງປ່ຽນແປງຢ່າງແຂງແຮງວິທີຂົນຂວາຍມະຫາຊົນ, ດ້ວຍຫຼາຍຮູບແບບ, ຫຼາຍຮູບການ, ຫຼີກລ່ຽງການຫັນເປັນແບບບໍລິຫານອ້ອຍຕ້ອຍ. ຕ້ອງສືບຕໍ່ຍຶດໝັ້ນແບບແຜນທີ່ຖືເອົາການຂົນຂວາຍຊັກຊວນ, ການປຶກສາຫາລື, ການປະສານສົມທົບ, ຄວາມເປັນເອກະພາບ ແລະ ຮ່ວມສຳພັນເປັນພື້ນຖານໃນການເຄື່ອນໄຫວຂອງຕົນ. ປັບປຸງແບບແຜນວິທີ, ເນື້ອໃນ ແລະ ຮູບການເຄື່ອນໄຫວໃຫ້ສອດຄ່ອງ, ອຸດົມຮັ່ງມີ, ຫຼາຍຮູບຫຼາຍສີ, ເໝາະສົມກັບເງື່ອນໄຂໃນໄລຍະໃໝ່, ແທດເໝາະກັບແຕ່ລະເປົ້າໝາຍ, ຫັນການເຄື່ອນໄຫວລົງການລົງຮາກຖານ, ເຈືອຈານເຂົ້າກັບມະຫາຊົນ ແລະ ຂະບວນການໃນວຽກງານຕົວຈິງ, ໃກ້ຊິດກັບປະຊາຊົນ, ກັບຮາກຖານແນວລາວສ້າງຊາດ ຢູ່ແຕ່ລະທ້ອງຖິ່ນ, ບ້ານ, ຕາແສງ, ເມືອງ ຕ້ອງໄດ້ມີໜ້າທີ່ເຕົ້າໂຮມຄວາມສາມັກຄີ. ເວລາດຽວກັນນັ້ນ ຕ້ອງເປັນຜູ້ໄກ່ເກ່ຍຄວາມຂັດແຍ່ງທີ່ເກີດຂຶ້ນໃນທ້ອງຖິ່ນ, ໃນຊຸມຊົນ ຢ່າງມີຄວາມນິ້ມນວນ, ເປັນທຳ ແລະ ສັກສິດ. ສີ່, ຕັ້ງໜ້າປຸກລະດົມປະຊາຊົນລາວບັນດາເຜົ່າ, ສ້າງວິຖີຊີວິດແບບໃໝ່, ແບບແຜນການດຳລົງຊີວິດ, ຮູ້ທຳມາຫາກິນແບບໃໝ່ທີ່ກ້າວໜ້າ, ຮູ້ນຳໃຊ້ທ່າແຮງຂອງແຕ່ລະທ້ອງຖິ່ນ, ຂອງແຕ່ລະຄອບຄົວ ເພື່ອເຮັດໃຫ້ແນວທາງນະໂຍບາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເກີດຂຶ້ນ ແລະ ຕັ້ງໜ້າ ແລະ ເປັນເຈົ້າການເຂົ້າຮ່ວມວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ສືບຕໍ່ຈັດຕັ້ງປະຕິບັດໂຄງການສ້າງກອງທຶນບ້ານສາມັກຄີ ແລະ ພັດທະນາ ດ້ວຍຮູບແບບການຮ່ວມມືລະຫວ່າງແນວລາວສ້າງຊາດ, ນັກທຸລະກິດ ແລະ ປະຊາຊົນ, ສ້າງໄດ້ຮູບແບບການທຳມາຫາກິນທີ່ກ້າວໜ້າຂອງປະຊາຊົນ ທີ່ມີລັກສະນະຂະຫຍາຍຕົວ, ຕໍ່ຍອດ, ຄົ້ນຄວ້າວິທີນຳພາປະຊາຊົນຮູ້ດຳເນີນການຜະລິດເປັນສິນຄ້າ, ສ້າງກອງທຶນພັດທະນາຢູ່ທ້ອງຖິ່ນ, ສ້າງເປັນໜ່ວຍຜະລິດລວມໝູ່ ເພື່ອສົ່ງເສີມການຜະລິດ ແລະ ການຈຳໜ່າຍ ເພື່ອກ້າວຂຶ້ນເປັນສະຫະກອນເທື່ອລະກ້າວ. ມີແຕ່ການສ້າງໃຫ້ການຈັດຕັ້ງການຜະລິດທີ່ໝັ້ນຄົງ, ໃຫ້ມີການຈັດຕັ້ງການຜະລິດທີ່ໝັ້ນຄົງ ແລະ ກ້າວໜ້າເທົ່ານັ້ນ ຈຶ່ງສາມາດເຮັດໃຫ້ຊຸມຊົນຊັ້ນຄົນຕ່າງໆເຂົ້າເຖິງສິນເຊື່ອໄດ້ ເພື່ອຕໍ່ຍອດໃຫ້ຂະຫຍາຍຕົວໄດ້. ການປະຕິບັດທິດດັ່ງກ່າວ ແມ່ນເປົ້າໝາຍແມ່ນເຮັດໃຫ້ປະຊາຊົນກ້າວສູ່ຄວາມຢູ່ດີກິນດີ ແລະ ກ້າວສູ່ການປົດປ່ອຍອອກຈາກຄວາມທຸກຍາກຂາດເຂີນໄດ້. ອັນທີຫ້າ, ເພີ່ມທະວີຄວາມສາມັກຄີສາກົນ ແລະ ເປີດກວ້າງສາຍພົວພັນການທູດປະຊາຊົນຕາມແນວທາງຕ່າງປະເທດຂອງພັກ ແລະ ລັດເຮົາ, ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືກັບອົງການແນວໂຮມ ແລະ ການຈັດຕັ້ງປະຊາຊົນຂອງປະເທດເພື່ອນມິດທີ່ມີມູນເຊື້ອ, ປະເທດເພື່ອນບ້ານໃກ້ຄຽງ, ອົງການຈັດຕັ້ງສາກົນ ເພື່ອຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອ ປະກອບສ່ວນເຂົ້າໃນໂຄງການພັດທະນາເສດຖະກິດສັງຄົມຢູ່ປະເທດເຮົາ. ສຳລັບແນວລາວສ້າງຊາດນັ້ນ ຢູ່ທ້ອງຖິ່ນນັ້ນ ຕ້ອງໄດ້ເພີ່ມທະວີສາຍພົວພັນມິດຕະພາບ ແລະ ຄວາມສາມັກຄີກັບປະຊາຊົນບັນດາປະເທດເພື່ອນບ້ານທີ່ມີຊາຍແດນຕິດກັບປະເທດເຮົາ. ແນໃສ່ຂົນຂວາຍປະຊາຊົນປະຕິບັດແນວທາງນະໂຍບາຍໃນການປົກປັກຮັກສາຊາຍແດນ, ເຂດນ້ຳດິນແດນຂອງຕົນ, ສ້າງຊາຍແດນໃຫ້ເປັນຊາຍແດນສັນຕິພາບ, ມິດຕະພາບ ແລະ ການຮ່ວມມື ແລະ ການພັດທະນາ ທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດກັບປະຊາຊົນປະເທດທີ່ມີຊາຍແດນຕິດຈອດກັບປະເທດຂອງພວກເຮົາ ເພື່ອປະກອບສ່ວນເຂົ້າໃນການເສີມສ້າງສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາ. ສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃຫ້ຖືກຕ້ອງຕາມລະບຽບ ເພື່ອແລກປ່ຽນວັດທະນະທຳ, ດຶງດູດການລົງທຶນ, ການຄ້າ, ການທ່ອງທ່ຽວໃຫ້ນັບມື້ນັບຫຼາຍຂຶ້ນ. ອັນທີຫົກ, ສືບຕໍ່ເຕົ້າໂຮມຂົນຂວາຍ ແລະ ສ້າງເງື່ອນໄຂໃຫ້ຄົນລາວຢູ່ຕ່າງປະເທດທີ່ມີຈິດໃຈຮັກເຊື້ອແພງຊາດ ອາຍໜ້າມາຫາປະເທດຊາດ ເພື່ອປະກອບສ່ວນເຂົ້າໃນການພັດທະນາປະເທດຊາດ. ພ້ອມກັນນັ້ນ ກໍເອົາໃຈໃສ່ປຸກລະດົມຊາວຕ່າງດ້າວ ຊາວຕ່າງປະເທດທີ່ດຳລົງຊີວິດ ແລະ ທຳມາຫາກິນ ແລະ ປະຕິບັດໜ້າທີ່ຢູ່ປະເທດຂອງພວກເຮົາ ໃຫ້ຮັບຮູ້ເຂົ້າໃຈ ແລະ ເຄົາລົບລະບຽບກົດໝາຍ, ວັດທະນະທຳ, ຮີດຄອງປະເພນີຂອງລາວ ແລະ ມີຄວາມສາມັກຄີກັບປະຊາຊົນລາວບັນດາເຜົ່າ, ທັງປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຂອງພວກເຮົາ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ໄດ້ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ໃນນັ້ນມີຍິງ 55 ສະຫາຍ, ເຊິ່ງແມ່ນຕົວແທນທີ່ດີເດັ່ນຂອງຊົນຊັ້ນກຳມະກອນ, ຊາວກະສິກອນ, ນັກຮຽນຮູ້ປັນຍາຊົນ, ຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວຕ່າງໆ ເພື່ອສືບຕໍ່ເປັນຫຼັກແຫຼ່ງແກ່ນສານໃນການເຄື່ອນໄຫວ ນຳພາຊີ້ນຳວຽກງານແນວໂຮມຂອງປະເທດເຮົາໃນຊຸມປີຕໍ່ໜ້າ. ຂ້າພະເຈົ້າເຊື່ອໝັ້ນວ່າ ຄະນະກຳມະການສູນກາງແນວລາວສ້າງຊາດ, ຄະນະກຳມະການແນວລາວສ້າງຊາດຂັ້ນຕ່າງໆ ຈະຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມ, ມູນເຊື້ອອັນລ້ຳເລີດຂອງຕົນ ເພື່ອຫັນໃຫ້ເປັນການກະທຳຕົວຈິງ, ເຮັດໃຫ້ເນື້ອໃນຈິດໃຈຂອງປະຊຸມໃຫຍ່ຂອງແນວລາວສ້າງຊາດທົ່ວປະເທດຄັ້ງທີ 12 ນີ້ ໄດ້ຮັບການຜັນຂະຫຍາຍ, ຈັດຕັ້ງປະຕິບັດເຂົ້າສູ່ລວງເລິກ ແລະ ໄດ້ຮັບຜົນສຳເລັດເປັນຢ່າງດີ. ປະກອບສ່ວນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ທີ່ໄດ້ວາງອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ສ້າງພື້ນຖານທ່ວງທ່າໃໝ່ ເພື່ອນຳເອົາປະເທດເຮົາຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ກ້າວສູ່ຈຸດໝາຍທີ່ວາງໄວ້ໃນບາດກ້າວຕໍ່ໄປຢ່າງບໍ່ຢຸດຢັ້ງ.